ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລັດ ແລະ ກົດໝາຍ. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີກ່ຽວກັບຂໍ້ກຳນົດກົດໝາຍໃນມາດຕາຕ່າງໆ ຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ມານຳສະເໜີຜ່ານລາຍການຂອງພວກເຮົາ ໃຫ້ທ່ານຜູ້ຊົມໄດ້ຮັບຊາບທຸກໆອາທິດໃນລາຍການລັດ ແລະ ກົດໝາຍຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານຂອງພວກເຮົາກໍໄດ້ມີໂອກາດມາຮ່ວມສຳພາດທ່ານ ໄພຄຳ ວິໄລສຸກ ຫົວໜ້າກົມຕິດຕາມກວດກາການດຳເນີນຄະດີອາຍາ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຊິ່ງໃນຫົວຂໍ້ທີ່ເຮົາຈະສົນທະນາກັນໃນມື້ນີ້ ຖືວ່າມີຄວາມສຳຄັນຫຼາຍ ແລະ ເປັນທີ່ສົນໃຈ. ເຊື່ອແນ່ວ່າທ່ານຜູ້ຊົມກໍຕ້ອງມີຄວາມສົນໃຈ ເພາະວ່າເຮົາຈະສົນທະນາກັນໃນຫົວຂໍ້ປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ ເປັນຕົ້ນແມ່ນໃບກະທ່ອມ, ນ້ຳກະທ່ອມ ແລະ ສານເສບຕິດອື່ນໆ ອີກຫຼາຍໆຢ່າງທີ່ເກີດຂຶ້ນຢູ່ໃນສັງຄົມຢ່າງແຜ່ຫຼາຍ ແລະ ກວ້າງຂວາງໃນປັດຈຸບັນນີ້. ເພາະສະນັ້ນ ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ ບໍ່ວ່າຈະເປັນໃບກະທ່ອມ, ນ້ຳກະທ່ອມ, ປູມເປົ້າອັດແກັດ, ຢາສູບໄຟຟ້າ, ຄໍລາເຈນ, ກາເຟປາຕີ, ຄາເຟອີນ ແລະ ອື່ນໆ. ອົງການໄອຍະການປະຊາຊົນສູງສຸດຂອງພວກເຮົາ ແມ່ນໄດ້ມີວິທີການໃນການຕິດຕາມກວດກາ ຫຼືວ່າມີວິທີການໃນການແກ້ໄຂບັນຫາດັ່ງກ່າວນີ້ຄືແນວໃດແດ່ທ່ານ? ເຈົ້າ, ສະແດງຄວາມຂອບໃຈນຳທ່ານພິທີກອນເນາະ. ເຈົ້າ. ແລ້ວກະສະແດງຄວາມຂອບໃຈນຳທ່ານຜູ້ຊົມ ຜູ້ຟັງຢູ່ທາງບ້ານ. ຖືວ່າຂ້າພະເຈົ້າກໍມີຄວາມຮູ້ສຶກເປັນກຽດ ແລ້ວກະມີຄວາມພາກພູມໃຈທີ່ທາງໂທລະພາບແຫ່ງຊາດ ເຈົ້າ ເນາະ ຊ່ອງ 1 ໂດຍສະເພາະແມ່ນລາຍການລັດ ແລະ ກົດໝາຍ ລັດ ແລະ ກົດໝາຍ ລັດ ແລະ ກົດໝາຍ ເຈົ້າ. ໄດ້ໃຫ້ກຽດເຊື້ອເຊີນເອົາຂ້າພະເຈົ້າມາແລກປ່ຽນ ຫຼືວ່າມາ ເຈົ້າ ສົນທະນາໃນຫົວຂໍ້ທີ່ທາງພິທີກອນໄດ້ສະເໜີໄປຫັ້ນ. ອັນນີ້ເຊິ່ງເປັນຫົວຂໍ້ໜຶ່ງໃນສະພາບປັດຈຸບັນນີ້ທີ່ວ່າມີປາກົດການຫຍໍ້ທໍ້ດັ່ງກ່າວນີ້ເກີດຂຶ້ນຢູ່ໃນສັງຄົມ. ເຈົ້າ. ເຊິ່ງສັງຄົມກໍໃຫ້ຄວາມສົນໃຈ. ແມ່ນ. ສະນັ້ນ ເຈົ້າ ກ່ອນທີ່ຂ້າພະເຈົ້າຈະຕອບບັນຫາຂອງທ່ານພິທີກອນໄດ້ຖາມເນາະ ໃນຫົວຂໍ້ນັ້ນ ຂ້າພະເຈົ້າກໍອາດຈະຂໍຍົກເນາະ ຄວາມເປັນມາ ຫຼືວ່າ ເຈົ້າ ທີ່ຕັ້ງພາລະບົດບາດຂອງອົງການໄອຍະການປະຊາຊົນ ໃຫ້ພວກທ່ານພິທີກອນ ແລະ ເຈົ້າ ທ່ານຜູ້ຊົມຜູ້ຟັງທາງບ້ານໄດ້ຮັບຊົມໄດ້ຮັບຟັງເນາະ. ສຳລັບອົງການໄອຍະການປະຊາຊົນນີ້ແມ່ນເປັນອົງການສັ່ງຟ້ອງຜູ້ຖືກຫາຂຶ້ນສານ ເຈົ້າ. ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນການຍຸຕິທຳ. ອັນນີ້ຖືວ່າແມ່ນອັນໜ້າທີ່ຫຼັກຂອງເຮົາ ເຈົ້າ ເນາະ ເພາະວ່າພວກເຮົາລະແມ່ນເຮັດໜ້າທີ່ ໜຶ່ງລະແມ່ນເຮັດໜ້າທີ່ໃນການສັ່ງຟ້ອງ, ສອງລະແມ່ນເຮັດໜ້າທີ່ໃນການຕິດຕາມກວດກາການປະຕິບັດກົດໝາຍ ກໍຄືການເຄົາລົບ ແລະ ປະຕິບັດກົດໝາຍໃນຂະບວນການຍຸຕິທຳ. ອັນນີ້ຕາມຂະບວນການຍຸຕິທຳ. ການສັ່ງຟ້ອງໃນທີ່ນີ້ໝາຍຄວາມວ່າສັ່ງຟ້ອງຜູ້ທີ່ມີຄວາມຜິດທາງອາຍາ. ເຈົ້າ. ທາງອາຍາໝາຍຄວາມວ່າແນວໃດ? ໝາຍຄວາມວ່າຜູ້ທີ່ໃດ ຜູ້ທີ່ກະທຳຜິດ ຜູ້ທີ່ລະເມີດກົດໝາຍ ປະມວນກົດໝາຍອາຍາ ກໍຄືກົດໝາຍອື່ນທີ່ໄດ້ກຳນົດວ່າເປັນການກະທຳຜິດທາງອາຍາ. ເຈົ້າ. ຖືວ່າພາຍຫຼັງທີ່ເຈົ້າໜ້າທີ່ໄດ້ດຳເນີນການສືບສວນສອບສວນ ສະຫຼຸບສຳນວນຄະດີສົ່ງໃຫ້ໄອຍະການແລ້ວ, ໄອຍະການຈະເຮັດໜ້າທີ່ກວດກາ ແລະ ຄົ້ນຄວ້າສຳນວນຄະດີດັ່ງກ່າວມາພິຈາລະນາ ເຫັນວ່າມີຂໍ້ມູນຫຼັກຖານຄົບຖ້ວນ ຫຼື ເວົ້າງ່າຍໆກໍແມ່ນຄົບອົງປະກອບຂອງການກະທຳຜິດ ສີ່ອົງປະກອບຂອງການກະທຳຜິດ ໝາຍຄວາມວ່າທາງອົງການໄອຍະການປະຊາຊົນຈະໄດ້ທຳການສັ່ງຟ້ອງຜູ້ ເຈົ້າ ກະທຳຜິດຂຶ້ນສານຕາມກົດໝາຍ. ແລະ ໜ້າທີ່ອັນທີສອງຂອງອົງການໄອຍະການປະຊາຊົນນີ້ ພວກເຮົານີ້ແມ່ນເຮັດໜ້າທີ່ໃນການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍຕາມຂະບວນການຍຸຕິທຳ. ໃນນີ້ເນາະ ເຮັດໜ້າທີ່ຕິດຕາມກວດກາອົງການສືບສວນສອບສວນຂອງເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ. ເຈົ້າ. ຢູ່ໃນຫັ້ນກໍນັບແຕ່ເຈົ້າໜ້າທີ່ອົງການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດ, ຂອງເຈົ້າໜ້າທີ່ທະຫານ, ຂອງເຈົ້າໜ້າທີ່ພາສີອາກອນ, ຂອງເຈົ້າໜ້າທີ່ປ່າໄມ້, ຂອງເຈົ້າໜ້າທີ່ອົງການຕ້ານການສໍ້ລາດບັງຫຼວງ ແລະ ເຈົ້າໜ້າທີ່ອື່ນໆ ເຈົ້າ ທີ່ກົດໝາຍໄດ້ກຳນົດໄວ້. ນອກຈາກນັ້ນ ອົງການໄອຍະການປະຊາຊົນພວກເຮົາຍັງເຮັດໜ້າທີ່ໃນການຕິດຕາມກວດກາການດຳເນີນຄະດີ, ການປະຕິບັດກົດໝາຍໃນການດຳເນີນຄະດີຂອງຢູ່ສານ. ເຈົ້າ. ອັນນີ້ຍັງເຮັດໜ້າທີ່. ນອກຈາກນັ້ນກໍແມ່ນເຮັດໜ້າທີ່ໃນການຕິດຕາມກວດກາການປະຕິບັດຄຳຕັດສິນຂອງສານເນາະ ແລະ ກໍເຮັດໜ້າທີ່ໃນການຕິດຕາມກວດກາການປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ. ເຈົ້າ. ອັນນີ້ຖືວ່າເວົ້າລວມແລ້ວລະ ອົງການໄອຍະການປະຊາຊົນຂອງພວກເຮົາລະແມ່ນມີໜ້າທີ່ໃນການເຮັດໜ້າທີ່ໃນການສັ່ງຟ້ອງເນາະ ແລະ ເຮັດໜ້າທີ່ໃນການຕິດຕາມກວດກາໄປໃນເວລາດຽວກັນ. ອັນນີ້ໃຫ້ບັນດາທ່ານຜູ້ຊົມ ແລະ ຜູ້ຟັງຢູ່ທາງບ້ານໄດ້ຮັບຮູ້ວ່າ ທີ່ຕັ້ງ ແລະ ພາລະບົດບາດຂອງອົງການໄອຍະການປະຊາຊົນຂອງພວກເຮົາເຮັດຫຍັງແທ້ ເຈົ້າ ເນາະ. ສະນັ້ນຕໍ່ກັບທາງທ່ານພິທີກອນ ກໍຄືທ່ານຜູ້ຊົມຜູ້ຟັງຢູ່ທາງບ້ານກໍຊິສົນໃຈ ເຈົ້າ ໂດຍສະເພາະລະແມ່ນບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນປັດຈຸບັນ ແມ່ນບັນຫາສານເສບຕິດຈຳນວນໜຶ່ງເນາະ ທີ່ເຈືອປົນ ຍົກຕົວຢ່າງຄືເປັນສານເສບຕິດປະເພດນ້ຳກະທ່ອມ ໃບກະທ່ອມບໍ ເຈົ້າ ຕ່າງໆເນາະ ຊີຊາ ບາລາກູບໍ ອັນນີ້ຕ່າງໆທີ່ເກີດຂຶ້ນຢູ່ໃນສັງຄົມຂອງເຮົາໃນປັດຈຸບັນ. ແຕ່ວ່າໃຫ້ເຂົ້າໃຈວ່າຢາເສບຕິດນີ້ ອີງຕາມກົດໝາຍແລ້ວມັນມີຢູ່ສອງປະເພດ ເຈົ້າ ເນາະ. ອັນໜຶ່ງແມ່ນສານເສບຕິດທີ່ວ່າເກືອດຫ້າມ ແລະ ສານເສບຕິດປະເພດໜຶ່ງແມ່ນສານປະເພດເສບຕິດທີ່ວ່າຖືກຄວບຄຸມ ຫຼືວ່າເກືອດຫ້າມການນຳໃຊ້ ເຈົ້າ ໂຕນີ້ເນາະ. ສະເພາະທີ່ວ່າອັນສິ່ງທີ່ເກືອດຫ້າມນັ້ນເນາະ ເພາະວ່າລ້ວນແລ້ວແຕ່ເປັນສານເສບຕິດທີ່ມັນອອກສານກະຕຸ້ນເນາະ ຫຼືວ່າເປັນອັນຕໍ່ລະບົບຈິດປະສາດເນາະ ຈິດປະສາດ ແລ້ວຢ່າງຮ້າຍແຮງຕໍ່ອັນນ່າຜູ້ທີ່ໃຊ້ຫັ້ນແຫຼະ ວ່າຊັ້ນຊະ. ເຈົ້າ ໂດຍສະເພາະແລ້ວແມ່ນເຮົາກຳນົດໄວ້ຢູ່ໃນປະມວນກົດໝາຍອາຍາຫັ້ນ ມັນກະແມ່ນປະເພດ ມີຫຼາຍປະເພດ ຢູ່ໃນຫັ້ນກະມີເຮໂຣອິນບໍ ໂຄເຄນ ມອກຟິນບໍ ເຈົ້າ ຢາບ້າ ຢາໄອ ແລ້ວເຄຕາມິນບໍ ແລະ ສານເສບຕິດປະເພດອື່ນໆ. ໂຕນີ້ຖືວ່າກົດໝາຍຫ້າມ ຖ້າວ່າຜູ້ກະທຳຜິດ ຫຼືວ່າບຸກຄົນໃດໄປກະທຳຜິດໃນກໍລະນີດັ່ງກ່າວນີ້ ແມ່ນພວກເຮົາສາມາດດຳເນີນຄະດີໄດ້ຕາມກົດໝາຍເນາະ. ອັນນີ້ແມ່ນທີ່ວ່າເພິ່ນກຳນົດວ່າເປັນສານເສບຕິດທີ່ເກືອດຫ້າມ ວ່າຊັ້ນຊະ. ເຈົ້າ ສ່ວນສານເສບຕິດທີ່ເກືອດຫ້າມ ແລະ ຖືກຄວບຄຸມຫັ້ນເນາະ ໂຕນີ້ກໍເຊັ່ນກັນເນາະ. ເຈົ້າ ອັນນີ້ກໍເຊັ່ນກັນ ໝາຍຄວາມວ່າເບື້ອງອັນນ່າ ໂຕນີ້ມັນຈະມີບັນຊີຄວບຄຸມສະເພາະ ເຈົ້າ ເນາະ ເຊິ່ງຂະແໜງການເພິ່ນອະນຸຍາດ ເພາະວ່າສານເສບຕິດຈຳນວນນີ້ ໝາຍຄວາມວ່າເຮົາສາມາດເອົາມານຳໃຊ້ໃນທາງການແພດ ຫຼື ການຢາ. ອັນນີ້ທາງເບື້ອງກະຊວງສາທາລະນະສຸກເພິ່ນຈະ ອັນເປັນໜ້າທີ່ຂອງເພິ່ນຫຼັກເນາະ ເພິ່ນຈະມີບັນຊີຂອງເພິ່ນສະເພາະໃນການຄວບຄຸມກ່ຽວກັບ ເຈົ້າ ອັນນ່າ ບັນຊີນີ້ ແຕ່ວ່າຢູ່ ເຈົ້າ ໃນກົດໝາຍກໍໄດ້ຂຽນໄວ້ເນາະ ສານເສບຕິດ ຖ້າວ່າເປັນສານອັນຕັ້ງຕົ້ນບໍ ອັນນີ້ຕ່າງໆ ສົມມຸດວ່າເປັນມອກຟິນບໍ ເປັນຟິນບໍ ຕົວຢ່າງວ່າຊັ້ນຊະ. ເຈົ້າ ຫຼືວ່າເມທາໂດນບໍ ແລະ ອື່ນໆ ຢູ່ໃນຫັ້ນມີຫຼາຍອັນ ເຈົ້າ ເນາະ ທີ່ວ່າກໍກ່ຽວຂ້ອງກັບອັນນ່າ ການທີ່ວ່າເຮົາໄດ້ໄປນຳໃຊ້ມາເນາະ ໄປຕ່າງໆນີ້ ຖືວ່າມັນກະມີຜົນກະຕຸ້ນທາງດ້ານລະບົບປະສາດຂອງເຮົາ. ອັນນີ້ຊຶ່ງວ່າຢູ່ໃນຫັ້ນ ລະບຽບກົດໝາຍເພິ່ນກໍໄດ້ກຳນົດໄວ້ວ່າຫ້າມເດັດຂາດອັນນີ້ເນາະ. ສະນັ້ນ ສຳລັບທ່ານຜູ້ຊົມ ແລະ ຜູ້ຟັງເນາະ ອາດຈະເຫັນຂ່າວ ແລະ ໄດ້ຍິນຂ່າວຕາມສື່ເນາະ ທີ່ເປັນທາງການແດ່ ສື່ທີ່ບໍ່ເປັນທາງການແດ່ ເຈົ້າ ເຫັນບໍ່? ເຫັນວ່າບັນຫາຢາເສບຕິດນີ້ທຸກປະເພດນີ້ລ້ວນແລ້ວແຕ່ມີຜົນຮ້າຍ ຫຼືວ່າມີອັນນ່າ ຜົນກະທົບຕໍ່ ເຈົ້າ ຮ່າງກາຍຂອງຄົນ. ເວລາເຮົາໄດ້ດື່ມໄດ້ເສບ ແລະ ນັ້ນໄປແລ້ວນີ້ ຈະຖືວ່າສົ່ງຜົນສະທ້ອນໂດຍກົງ. ຍົກຕົວຢ່າງຄືປັດຈຸບັນນີ້ກໍແມ່ນນ້ຳກະທ່ອມ ຕົວຢ່າງວ່າຊີຊາ ບາລາກູ ຢາສູບໄຟຟ້າບໍ ເຈົ້າ ຕ່າງໆ ເຈົ້າ ກາເຟ ປາຕີ້ບໍ ຫຼືວ່າອື່ນໆຈັ່ງຊີ້ ອັນນີ້ຄໍລາເຈນບໍ ຈັ່ງຊີ້ ອັນນີ້ມີຜົນ. ບັນດາທ່ານກໍຊິໄດ້ເຫັນອອກສື່ຕ່າງໆວ່າມີຜູ້ເສຍຊີວິດ ຫຼືວ່າ ເຈົ້າ ເກີດມີອາການໃກ້ຄຽງທີ່ວ່າຂ້າງຄຽງຂຶ້ນມາ ເຊັ່ນວ່າມີຜົນຂ້າງຄຽງຫຼາຍ ເຈົ້າ ທີ່ສຸດປັດຈຸບັນນີ້ໄດ໋. ເຈົ້າ ເຮັດໃຫ້ຄົນເຮົານີ້ຮ່າງກາຍນີ້ເມື່ອຍລ້າບໍ ເນາະ ຈົນວ່າຕິດໄປ ຈົນວ່າອັນແຂນຂາອ່ອນເພຍບໍ ອັນນີ້ຕ່າງໆ ມີຫຼາຍອັນ ຫຼາຍກໍລະນີເກີດຂຶ້ນ ຈົນເຖິງ ເຈົ້າ ຂັ້ນເສຍຊີວິດ ເຈົ້າ ຫຼືວ່າເສຍຊີວິດກ່ອນໄວອັນຄວນ. ສົມມຸດວ່າ ຍົກຕົວຢ່າງວ່າການໄປ ຜູ້ໃດໄປເສບ ໄປດື່ມ ຕົວຢ່າງວ່າຊີ້ນະ ກໍມີບັນຫາຫຼາຍ ອັນນີ້ເນາະ ເພາະວ່າມີຜົນຂ້າງຄຽງນີ້ຫຼາຍທີ່ສຸດ. ເຈົ້າ ສະນັ້ນບັນຫາໂຕນີ້ນີ້ ພວກເຮົາກໍມີຄວາມພະຍາຍາມທີ່ວ່າກັບເບື້ອງເຈົ້າໜ້າທີ່ໃນການແກ້ໄຂບັນຫາດັ່ງກ່າວເນາະ ແກ້ໄຂບັນຫາດັ່ງກ່າວ. ອັນນີ້ຖືວ່າພວກເຮົາໄດ້ເນັ້ນທີ່ສຸດ ເຈົ້າ ເນາະ ເນັ້ນທີ່ສຸດ ໂດຍສະເພາະແລ້ວແມ່ນຢູ່ໃນສະຖານທີ່ຕ່າງໆບໍ ຢູ່ໃນຊຸມຊົນບໍຕ່າງໆ ທີ່ວ່າມີປາກົດການຫຍໍ້ທໍ້ດັ່ງກ່າວນີ້ເກີດຂຶ້ນ ພວກເຮົາກໍມີທາງເບື້ອງເຈົ້າໜ້າທີ່ເພິ່ນໄດ້ເຮັດໜ້າທີ່ດັ່ງກ່າວນີ້ໂດຍກົງ ໂດຍສະເພາະແມ່ນເຈົ້າໜ້າທີ່ຕຳຫຼວດ ທີ່ໄດ້ເຮັດໜ້າທີ່ດັ່ງກ່າວເນາະ. ສັງລວມແລ້ວນີ້ ເມື່ອຄົນເຮົານີ້ຫາກໄດ້ເສບເນາະ ຫຼືວ່າໄດ້ດື່ມສິ່ງເຫຼົ່ານີ້ເຂົ້າໄປນີ້ ຈະສົ່ງຜົນສະທ້ອນໂດຍກົງຕໍ່ຮ່າງກາຍ ເຈົ້າ ເນາະ ຕໍ່ຮ່າງກາຍ ຕໍ່ລະບົບປະສາດ ແລະ ເຮັດໃຫ້ຄົນເຮົານີ້ມີການປ່ຽນແປງທາງດ້ານອາລົມຈິດບໍຕ່າງໆເນາະ ກ້າວໄປເຖິງການກໍ່ອາຊະຍາກຳ. ເຈົ້າ ກ້າວໄປເຖິງການກໍ່ອາຊະຍາກຳ ຫຼື ເກີດພະຍາດຕິດແປດອື່ນໆຂຶ້ນມາ ໄວຣັສຕັບປີ້ຕັບຊີບໍ ສົມມຸດວ່າ ຕົວຢ່າງວ່າຊີ້ ມັນກໍ ເຈົ້າ ມີຫຼາຍອັນ ຕໍ່ລະບົບການອັນນ່າ ການຫາຍໃຈວ່າຊັ້ນຊະ. ເຈົ້າ ໂຕນີ້ກໍມີ ແລ້ວກໍການເກີດເປັນການລ່ວງລະເມີດທາງເພດ ຫຼື ເກີດການກໍ່ອາຊະຍາກຳອື່ນໆເກີດຂຶ້ນ ກໍຄືບັນດາທ່ານເຫັນຢູ່ໃນສື່ຕ່າງໆ ບໍ່ວ່າຢູ່ປະເທດເຮົາ ຫຼື ຢູ່ປະເທດອື່ນ ເຈົ້າ ເນາະ ທີ່ໃກ້ຄຽງເຮົາ ທີ່ວ່າເຮົາສາມາດເບິ່ງໃນສື່ຕ່າງໆໄດ້ທັງໂຕນີ້ ແລະ ນອກຈາກນັ້ນກໍແມ່ນ ເຮັດໃຫ້ ເວົ້າຄືນມາອີກກໍແມ່ນວ່າ ເຮັດໃຫ້ຄົນເຮົານີ້ເສຍຊີວິດກ່ອນໄວອັນຄວນ. ເຈົ້າ. ສະນັ້ນແລ້ວ ໂຕນີ້ຖືວ່າເປັນຜົນຮ້າຍທີ່ສຸດ. ສະນັ້ນເມື່ອເຫັນຜົນຮ້າຍຄືດັ່ງກ່າວເນາະ ທາງພັກລັດຖະບານ ກໍຄືສະພາແຫ່ງຊາດ ກໍໄດ້ມີມະຕິເນາະ ຕົວຢ່າງຄືບັນດາທ່ານຜູ້ຟັງຜູ້ຊົມກໍຊິໄດ້ເຫັນ ນັບແຕ່ປີ 2021 ມາ ຖືວ່າເບື້ອງພັກລັດຖະບານ ພັກກໍໄດ້ອອກມີມະຕິຂອງພັກຄັກແນ່ ມະຕິ 02 ກົມການເມືອງສູນກາງພັກ. ເຈົ້າ ເຈົ້າ. ແລ້ວກໍມີສະພາແຫ່ງຊາດກໍໄດ້ມີມະຕິ 04 ວ່າດ້ວຍການຮັບຮອງ ແລ້ວກໍວາລະແຫ່ງຊາດ ແລະ ລັດຖະບານກໍມີຄຳສັ່ງ 19 ກ່ຽວກັບການຈັດຕັ້ງປະຕິບັດດັ່ງກ່າວ. ສຳລັບເບື້ອງອົງການໄອຍະການປະຊາຊົນພວກເຮົານີ້ ເຫັນໄດ້ບັນຫາດັ່ງກ່າວ ເພາະໜ້າທີ່ຂອງເຮົາແມ່ນໜ້າທີ່ໃນການຕິດຕາມກວດກາ ແລະ ການສັ່ງຟ້ອງຢູ່ແລ້ວເນາະ. ເຈົ້າ. ຄືຂ້າພະເຈົ້າສະເໜີໃນຕອນຕົ້ນວ່າ ເຮັດໜ້າທີ່ໃນການສັ່ງຟ້ອງຜູ້ກະທຳຜິດຂຶ້ນສານ ແລະ ພ້ອມດຽວກັນນັ້ນ ເຮົາຍັງເຮັດໜ້າທີ່ໃນການຊອກຫາເນາະ ຫຼືວ່າອັນພົບເຫັນຮ່ອງຮອຍຂອງການກະທຳຜິດ ນຳເອົາຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ. ສະນັ້ນ ໂຕນີ້ເຮົາກໍໄດ້ເລັງໃສ່ບັນຫານີ້ ເຫັນວ່າເຮົາກໍໄດ້ສົມທົບກັບເບື້ອງເຈົ້າໜ້າທີ່ເພື່ອແກ້ໄຂບັນຫາດັ່ງກ່າວເນາະ ໄດ້ແກ້ໄຂບັນຫາດັ່ງກ່າວ. ໃນນີ້ເບື້ອງອົງການໄອຍະການປະຊາຊົນສູງສຸດນີ້ເນາະ ຖືວ່າໄດ້ອອກຄຳສັ່ງ ມີຄຳສັ່ງ 06 ເນາະ ຄຳສັ່ງ 006 ນີ້ຖືວ່າໄດ້ເວົ້າສະເພາະການ ເຈົ້າ ແກ້ໄຂກ່ຽວກັບການກະທຳຜິດ ກ່ຽວກັບບັນຫາອັນປາກົດການຫຍໍ້ທໍ້ໂຕໃໝ່. ປາກົດການຫຍໍ້ທໍ້ ເຈົ້າ. ຍົກຕົວຢ່າງວ່ານ້ຳກະທ່ອມ ໃບກະທ່ອມ ຢາສູບໄຟຟ້າ ຊີຊາ ບາລາກູ ເຈົ້າ ແກັດຕ່າງໆ ຕົວຢ່າງຊີ້ນະ ທີ່ມັນເກີດຂຶ້ນ ທີ່ມັນແຜ່ລະບາດຢູ່ໃນສັງຄົມປັດຈຸບັນ. ເຈົ້າ. ພວກເຮົາມີຄຳສັ່ງວ່າເດັດຂາດ ໃຫ້ໄອຍະການຢູ່ທຸກບ່ອນ ຢູ່ໃນຂອບເຂດທົ່ວປະເທດ ເຈົ້າ ໄອຍະການທ້ອງຖິ່ນຕ້ອງໄດ້ເພີ່ມທະວີ ແລະ ເປັນເຈົ້າການໃນການຕິດຕາມກວດກາການດຳເນີນຄະດີດັ່ງກ່າວນີ້ແຕ່ຫົວທີ. ເຈົ້າ. ໝາຍຄວາມວ່າ ພາຍຫຼັງທີ່ວ່າໄດ້ຮັບ ມີກໍລະນີເກີດຂຶ້ນ ທາງເຈົ້າໜ້າທີ່ແຈ້ງແລ້ວແມ່ນ ພວກເຮົາຈະໄດ້ເຂົ້າຮ່ວມແຕ່ຫົວທີ ແລະ ຊຸກຍູ້ ຕິດຕາມຊຸກຍູ້ຂອງເບື້ອງເຈົ້າໜ້າທີ່ ຕ້ອງໄດ້ເອົາບັນຫາດັ່ງກ່າວນີ້ໄປພິສູດ ໄປວິໄຈ ເຈົ້າ ໃຫ້ມັນໄວ ເຈົ້າ ເນາະ ເອົາພິສູດເອົາໃຈວ່າມັນມີສານເສບຕິດປະເພດໃດທີ່ເຈືອປົນຢູ່ໃນອັນສິ່ງດັ່ງກ່າວຫັ້ນ. ເຈົ້າ. ຕົວຢ່າງຄືຄໍລາເຈນນີ້ ມີຫຍັງ ສານຫຍັງປະສົມຢູ່ຫັ້ນ ຕົວຢ່າງຊີ້ ພິສູດອອກມາເປັນສານເສບຕິດປະເພດໃດ ໝາຍຄວາມວ່າເຮົາຈະຕ້ອງໄດ້ສັ່ງຟ້ອງຕາມຄວາມຜິດໂຕນັ້ນ. ເຈົ້າ. ເນາະ ຕົວຢ່າງວ່າຢາສູບໄຟຟ້າ ຕົວຢ່າງວ່າແກັດ ໝາກປຸມເປົ້າ ສົມມຸດວ່າຊີ້ນະ ອື່ນໆຊີ້ ຫຼືວ່າກາເຟປາຕີ້ ເຈົ້າ ສົມມຸດວ່າ ຄືສິ່ງທີ່ເຮົາກ່າວມາທັງໝົດນີ້ ໃບກະທ່ອມ ນ້ຳກະທ່ອມຕ່າງໆ ແມ່ນເຮົາໄດ້ມີການພິສູດເບິດແລ້ວບໍ່? ຕ້ອງໄດ້ມີການພິສູດ ໝາຍຄວາມວ່າເບື້ອງເຈົ້າໜ້າທີ່ ແຕ່ວ່າປັດຈຸບັນນີ້ຍັງບໍ່ທັນໄດ້ອອກມາເປັນ ເຮົາໄດ້ເຮັດ ເຮົາໄດ້ທຳການພິສູດແລ້ວ ພິສູດມາແລ້ວ ສາມາດພິສູດໄດ້ ພິສູດໄດ້ວ່າມີສານເສບຕິດ ມີສານເສບຕິດ. ຖ້າວ່າຜົນຂອງການພິສູດບໍ່ມີສານເສບຕິດ ເຈົ້າ ເຮົາຈະຕ້ອງໄປເບິ່ງການກະທຳຜິດອື່ນ ເຈົ້າ ມາດຕາອື່ນທີ່ກຳນົດວ່າເປັນການກະທຳຜິດທາງອາຍາ. ເຈົ້າ. ເນາະ ອັນນີ້ນະ ມັນມີມາດຕາທີ່ຮອງຮັບ ເພາະວ່າຢູ່ໃນຫັ້ນ ປະມວນກົດໝາຍອາຍາມັນກຳນົດຢູ່ຫັ້ນແຈ້ງເນາະ ຢູ່ຫັ້ນມັນມີຢູ່ 300 ກວ່າ ສະເພາະແຕ່ເປັນການກະທຳຜິດ ເຈົ້າ ຢູ່ໃນປະມວນກົດໝາຍອາຍາຫັ້ນນະ 300 ກວ່າມາດຕາ ແລ້ວເຮົາມາເບິ່ງວ່າພຶດຕິກຳດັ່ງກ່າວນີ້ ມັນເປັນການກະທຳຜິດໂຕໃດ ເຈົ້າ ເນາະ ມັນເປັນການກະທຳຜິດໂຕໃດ ແລ້ວເຮົາກໍເບິ່ງເຍືອງໃສ່ວ່າ ອີງໃສ່ເຫດການເນາະ ເຫດການຂອງການກະທຳຜິດ ເຮົາມາກຳນົດເຫດການຂອງການກະທຳຜິດວ່າ ໂອ້ ກໍລະນີນີ້ມັນຕົກຢູ່ໃນມາດຕາໂຕນີ້ ເຈົ້າ ເຮົາກໍຕ້ອງໄດ້ສັ່ງຟ້ອງຕາມມາດຕາໂຕນີ້ ເຈົ້າ ຕົວຢ່າງເນາະ ເຈົ້າ ຄືຜ່ານມານີ້ ຄືເຮົາກໍໄດ້ນຳໃຊ້ຢູ່ໃນມາດຕາ 275 ເຈົ້າ 275 ໃນກໍລະນີໃດ? ກໍລະນີວ່າ ເຈົ້າ ເລື່ອງການບໍລິໂພກບໍ ການດື່ມບໍ ການນີ້ຕ່າງໆນີ້ ຕ້ອງມີຜົນຕໍ່ຮ່າງກາຍຂອງຄົນເຮົາຫັ້ນນະ ເຈົ້າ ເວລາເຮົາດື່ມໄປແລ້ວມີຜົນເດ້ ຫຼືວ່າການນຳເຂົ້າສິນຄ້າທີ່ບໍ່ຖືກຕ້ອງບໍ ສິນຄ້າທີ່ເກືອດຫ້າມບໍ ຕົວຢ່າງຊີ້ເນາະ ພວກເຮົາມີ ເຈົ້າ ນອກຈາກນັ້ນນີ້ ທາງເບື້ອງອົງການໄອຍະການປະຊາຊົນສູງສຸດນີ້ ເຫັນບັນຫາດັ່ງກ່າວນີ້ ຈຶ່ງວ່າໄດ້ອອກຄຳສັ່ງ 002 ອີກ ເຈົ້າ 02 ນີ້ເພື່ອຫຍັງ? ເພື່ອແນະນຳ ຫຼືວ່າ ເຈົ້າ ເພື່ອໃນການຈັດຕັ້ງປະຕິບັດຄຳສັ່ງ 06 ຫັ້ນເນາະ ໃຫ້ໄອຍະການທ້ອງຖິ່ນພວກເຮົານີ້ຕ້ອງໄດ້ດຳເນີນການ ເພື່ອແກ້ໄຂປາກົດການຫຍໍ້ທໍ້ດັ່ງກ່າວທີ່ເກີດຂຶ້ນຢູ່ໃນສັງຄົມ ເຈົ້າ ເພາະວ່າ ເຈົ້າ ໂຕນີ້ນີ້ເປັນບັນຫາໜຶ່ງທີ່ວ່າພວກເຮົາເຫັນວ່າມັນມີບັນຫາທີ່ເກີດຂຶ້ນຢູ່ໃນສັງຄົມໃນປັດຈຸບັນ ເລີ່ມແຕ່ໃຫ້ໄອຍະການຢູ່ທ້ອງຖິ່ນນີ້ຈະຕ້ອງໄດ້ເບິ່ງແຕ່ຂັ້ນຕອນ ນັບແຕ່ເວລາເຈົ້າໜ້າທີ່ເປີດການສືບສວນສອບສວນ ເຈົ້າ ເນາະ ແລະ ການນຳໃຊ້ມາດຕະການສະກັດກັ້ນບໍ ນຳໃຊ້ວິທີການສືບສວນສອບສວນຕ່າງໆນີ້ ໝາຍຄວາມວ່າພະນັກງານໄອຍະການຢູ່ທ້ອງຖິ່ນນີ້ ຢູ່ແຕ່ລະແຂວງ ຢູ່ແຕ່ລະເຂດໃນຂອບເຂດທົ່ວປະເທດ ຈະຕ້ອງໄດ້ເຂົ້າຮ່ວມ ເຈົ້າ ໄດ້ເຂົ້າຮ່ວມຢ່າງຕັ້ງໜ້າ ຢ່າງເຂັ້ມແຂງແທ້ໆ ເຈົ້າ ເຈົ້າ ໝາຍຄວາມວ່າຈະຕ້ອງໄດ້ເຂົ້າແຕ່ຫົວທີເນາະ ເຈົ້າ ແລະ ພ້ອມດຽວກັນນັ້ນເນາະ ພວກເຮົາກໍໄດ້ເຮັດອັນກ່ຽວກັບບັນຫາດັ່ງກ່າວນີ້ເນາະ ພວກເຮົາກໍໄດ້ມີຄຳສັ່ງ 11 ໃນເມື່ອກ່ອນ ໃນປີ ພາຍຫຼັງທີ່ ທາງກົມການເມືອງສູນກາງພັກມີມະຕິ 02 ແລະ ທາງສະພາແຫ່ງຊາດກໍມີມະຕິ 04 ເຈົ້າ ທາງເບື້ອງລັດຖະບານກໍມີຄຳສັ່ງ 19 ເນາະ ອອກມາ. ເບື້ອງອົງການໄອຍະການປະຊາຊົນສູງສຸດພວກເຮົານີ້ ເວລານັ້ນນີ້ເນາະ ກ່ອນຈະອອກຄຳສັ່ງ 006 ນີ້ ເຮົາໄດ້ອອກຄຳສັ່ງ 11 ກ່ອນ. ເຈົ້າ ໃນເວລານັ້ນ ໃນທ້າຍປີ ໃນວັນທີ 23 ສິງຫາ 2021 2021 ເພາະວ່າໄດ້ໃຫ້ແນະນຳເຖິງໄອຍະການໃນຂອບເຂດທົ່ວປະເທດນີ້ ໝາຍວ່າໄອຍະການທ້ອງຖິ່ນນີ້ ຈະຕ້ອງໄດ້ຕິດຕາມກວດກາການດຳເນີນຄະດີກ່ຽວກັບຢາເສບຕິດ. ເຈົ້າ ເນາະ ຢາເສບຕິດ ແລະ ພ້ອມດຽວກັນນັ້ນກໍເລື່ອງດຳເນີນຄະດີການຟອກເງິນໄປພ້ອມ ໝາຍຄວາມວ່າເຮັດຄູ່ກັນ ຂະໜານກັນໄປ ຄຽງຄູ່ກັນໄປ ຄຽງຄູ່ກັນໄປເລີຍ. ເພາະວ່າປາກົດການຫຍໍ້ທໍ້ນີ້ ພວກເຮົາຈະຕ້ອງໄດ້ ບັນຫາກ່ຽວກັບບັນຫາຢາເສບຕິດນີ້ ພວກເຮົາຈະຕ້ອງຊອກໃຫ້ເຫັນ ເຈົ້າ ກ່ຽວກັບການຟອກເງິນນີ້ໄປພ້ອມ. ທຸກໆການກະທຳຜິດກ່ຽວກັບຢາເສບຕິດນີ້ ພວກເຮົາຈະເນັ້ນວ່າ ໄອຍະການເຮົາເຂົ້າແຕ່ຫົວທີ ໄອຍະການເຮົາຈະຕ້ອງເບິ່ງວ່າການສືບສວນສອບສວນ ການເປີດສືບສວນສອບສວນບໍ ການຍຶດ ການອາຍັດຊັບບໍ ຕ່າງໆ ເຈົ້າ ເຮົາໄດ້ເຮັດບໍ່ ເນາະ ການກວດຄົ້ນເຄຫະສະຖານ ການເອົາສິ່ງຂອງ ຫຼື ວັດຖຸສິ່ງຂອງຕ່າງໆ ໄປພິສູດ ໄປວິໄຈເພື່ອຫາສານເສບຕິດ ເຈົ້າ ຫຼືວ່າຊອກຫາກ່ຽວກັບຊັບດັ່ງກ່າວຫັ້ນ ເພື່ອຈະຮິບເຂົ້າເປັນຂອງລັດ. ເຈົ້າ ກໍຖືວ່າເປັນວິທີການແກ້ໄຂປາກົດການຫຍໍ້ທໍ້ຕ່າງໆ ຂອງອົງການໄອຍະການປະຊາຊົນສູງສຸດ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລັດ ແລະ ກົດໝາຍ. ເມົາບໍ່ຂັບ, ຈົ່ງມີສະຕິ, ຄອບຄົວລໍຖ້າເຈົ້າກັບບ້ານ. ດ້ວຍຄວາມຫ່ວງໃຍຈາກໂທລະພາບແຫ່ງຊາດລາວຊ່ອງ 1. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລັດ ແລະ ກົດໝາຍ, ເຊິ່ງໄລຍະທຳອິດພວກເຮົາກໍໄດ້ຮັບຮູ້ກັນໄປກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່, ປາກົດການຫຍໍ້ທໍ້ ແລະ ວິທີການໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ຂອງອົງການໄອຍະການປະຊາຊົນສູງສຸດກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະສືບຕໍ່ຮຽນຖາມທາງທ່ານ ໃນເມື່ອສັງຄົມມີຄວາມສົນໃຈກ່ຽວກັບຫຼາຍໆກໍລະນີທີ່ວ່າມີການພິສູດອອກມາແລ້ວບໍ່ພົບສານເຈືອປົນ, ເຈົ້າ ທາງເຮົາແມ່ນໄດ້ມີວິທີການ ຫຼືວ່າມາດຕະການໃນການດຳເນີນຄະດີຄືແນວໃດທ່ານ? ເຈົ້າ, ຂໍຂອບໃຈສຳລັບຄຳຖາມເນາະ, ຖືວ່າພິທີກອນຖາມຄຳຖາມໂຕນີ້ ຂ້າພະເຈົ້າກໍພໍດີຈະມີຄຳຕອບໃຫ້ ເຈົ້າ ເນາະ, ເພາະວ່າເປັນບັນຫາໜຶ່ງທີ່ສັງຄົມກໍໃຫ້ຄວາມສົນໃຈ ແລະ ພວກເຮົານີ້ເນາະ ຜ່ານການຈັດຕັ້ງປະຕິບັດຜ່ານມານີ້ ພວກເຮົາກໍພົບບັນຫາດັ່ງກ່າວນີ້ ເຈົ້າ ຄືກັບຄຳຖາມພິທີກອນໄດ້ຕັ້ງຂຶ້ນ, ໂດຍສະເພາະແລ້ວແມ່ນ ຄືບາງປະເພດຢາເສບຕິດທີ່ ບາງປະເພດທີ່ຜູ້ກະທຳຜິດໄດ້ຊົມໃຊ້ເນາະ ເຈົ້າ ຄືຍົກຕົວຢ່າງ ເຈົ້າ ທີ່ເຮົາເວົ້າກັນມານີ້ ເຈົ້າ ເນາະ, ຕົວຢ່າງວ່ານ້ຳກະທ່ອມບໍ ຢາສູບໄຟຟ້າບໍ ຫຼືວ່າກາເຟບໍ ຕົວຢ່າງເນາະ ກາເຟແດນຫັ້ນນະ ເຈົ້າ ກາເຟປາຕີ້ບໍຫັ້ນນະ ເຈົ້າ ຫຼືວ່າຄໍລາເຈນຊີ້. ຄັນກໍລະນີດັ່ງກ່າວນີ້ ບາງກໍລະນີເຮົາກວດພົບເຫັນສານເສບຕິດ ຄືຂ້າພະເຈົ້າເວົ້າໃນເບື້ອງຕົ້ນ ໝາຍຄວາມວ່າເຮົາຈະຕ້ອງສັ່ງຟ້ອງຕາມຄວາມຜິດ ເຈົ້າ ທີ່ວ່າມີສານເສບຕິດບັນຈຸຢູ່ເນາະ, ຈຳນວນນ້ຳໜັກເທົ່າໃດ ເຮົາກໍສັ່ງຟ້ອງຕາມນັ້ນ. ຕົວຢ່າງວ່າເຮົາກວດພິສູດເຫັນວ່າເປັນສານເສບຕິດນີ້ ໂອ້ ອັນນີ້ແມ່ນໂຄເຄນ ຕົວຢ່າງວ່າ ເຈົ້າ ຊີ້ຊະ ເຮົາກໍສັ່ງຟ້ອງຕາມຄວາມຜິດໃນມາດຕາດັ່ງກ່າວ ແລະ ນ້ຳໜັກຂອງຢາຈຳນວນດັ່ງກ່າວ. ບາດນີ້ກໍລະນີວ່າກວດບໍ່ພົບເນາະ ເຮັດແນວໃດ ກວດບໍ່ພົບເນາະ, ໂຕນີ້ນີ້ ບັນຫາດັ່ງກ່າວນີ້ຖືວ່າກໍເປັນບັນຫາໜຶ່ງເນາະ ຫຼາຍຢູ່ໃນສັງຄົມນີ້ໃຫ້ຄວາມສົນໃຈວ່າ ເອົ້າ ບໍ່ມີສານເສບຕິດ ຊິເອົາໄປລົງໂທດແນວໃດ ຊິເອົາໄປດຳເນີນຄະດີແນວໃດ ເຈົ້າ ເຈົ້າໜ້າທີ່ຊິບໍ່ລະເມີດກົດໝາຍບໍ່ ສົມມຸດວ່າຊີ້ນະ. ແຕ່ວ່າຢູ່ໃນນີ້ເນາະ ພວກທ່ານ ຂ້າພະເຈົ້າໄດ້ເວົ້າຕອນຕົ້ນນັ້ນແຫຼະວ່າ ພຶດຕິກຳທີ່ເປັນການກະທຳຜິດທາງອາຍານີ້ນະ ສະເພາະແຕ່ກຳນົດຢູ່ໃນພາກສະເພາະຂອງປະມວນກົດໝາຍອາຍານີ້ ກຳນົດນີ້ຖືວ່າມັນມີຢູ່ 300 ກວ່າ ເຈົ້າ ເນາະ ທີ່ວ່າສະຖານການກະທຳຜິດ ແລະ ກົດໝາຍອື່ນ ແລະ ກົດໝາຍອື່ນທີ່ກຳນົດເວົ້າວ່າເປັນການກະທຳຜິດທາງອາຍາ ແລະ ຢູ່ໃນນັ້ນເນາະ ພວກເຮົາລະໄດ້ມີກອງປະຊຸມຮ່ວມລະຫວ່າງ ໂດຍສະເພາະກົມຂ້າພະເຈົ້າທີ່ຮັບຜິດຊອບວຽກງານນີ້ໂດຍກົງ ໄດ້ເຊີນເອົາຫ້ອງການກວດກາ ແລະ ຄວບຄຸມຢາເສບຕິດ ເຈົ້າ ແລ້ວກະໄດ້ເຊີນເອົາກົມ 303 ກໍຄືກົມຕ້ານ ແລະ ສະກັດ ກົມສະກັດກັ້ນ ແລະ ຕ້ານຢາເສບຕິດ ຕ້ານຢາເສບຕິດ ຂອງກົມໃຫຍ່ຕຳຫຼວດ ກະຊວງ ປກສ ເຈົ້າ ໄດ້ເຊີນເອົາກະຊວງສາທາລະນະສຸກ ໂດຍສະເພາະແມ່ນກົມອາຫານ ແລະ ຢາ ແລ້ວກະເຊີນເອົາທາງເບື້ອງກົມມາດຕະຖານ ແລະ ການວັດແທກຂອງກະຊວງອຸດສາຫະກຳ ແລະ ການຄ້າ ເຈົ້າ ແລະ ເຊີນເອົາຄະນະສານອາຍາຂອງສານປະຊາຊົນສູງສຸດ ມາຄົ້ນຄວ້າເພື່ອຄວາມເປັນເອກະພາບ ກ່ຽວກັບບັນຫາທີ່ສັງຄົມໃຫ້ຄວາມສົນໃຈວ່າ ກໍລະນີເຮົາກວດບໍ່ພົບ ເຮົາຊິເຮັດຄືແນວໃດ ເຈົ້າ ດຳເນີນຄືແນວໃດ. ສະນັ້ນພວກເຮົາກໍມາເອກະພາບກັນມາກວດແລ້ວ ກໍຄືຂ້າພະເຈົ້າເວົ້າ ການກຳນົດເຫດການຂອງການກະທຳຜິດ ວ່າມັນເປັນການກະທຳຜິດຕົວໃດ. ບໍ່ໝາຍຄວາມວ່າເຮົາກວດແລ້ວບໍ່ມີສານເສບຕິດແລ້ວເຮົາດຳເນີນບໍ່ໄດ້. ບັດນີ້ຕົວຢ່າງເຮົາມາເບິ່ງຢູ່ໃນມາດຕາ 275 ໄດ້ກຳນົດວ່າ ການຜະລິດ, ການຂາຍເຄື່ອງບໍລິໂພກ ຫຼືຢາປິ່ນປົວພະຍາດ ຫຼືວ່າເຄື່ອງສຳອາງເນາະ ທີ່ເປັນອັນຕະລາຍຕໍ່ສຸຂະພາບນີ້ ເຮົາສາມາດດຳເນີນໄດ້. ເຈົ້າ ຕົວຢ່າງຊີ້ເນາະ ຫຼືວ່າການຜະລິດ, ການຂົນສົ່ງ, ການນຳເຂົ້າ, ການຂາຍ, ການແລກປ່ຽນ ຊື້ຂາຍບໍ ສິນຄ້າທີ່ເກີນຫ້າມ ຢູ່ໃນນີ້ກົດໝາຍປະມວນກົດໝາຍອາຍາມາດຕາ 276 ກໍໄດ້ກຳນົດໄວ້. ສະນັ້ນ ໂຕນີ້ເຮົາເອົາມາຕອບໂຈດ ຕອບຄຳຖາມຂອງສັງຄົມວ່າ ໂອ້ ກໍລະນີບໍ່ພົບສານເສບຕິດນີ້ ເຮົານີ້ເບິ່ງຢູ່ບັນຊີໃນການຄວບຄຸມສິນຄ້າໂຕນີ້ເປັນສິນຄ້າທີ່ເກີນຫ້າມ ເຄື່ອງສຳອາງ ສົມມຸດວ່າເຈົ້າເອົາມານີ້ ໂອ້ ມັນມີຜົນອັນຕະລາຍເນາະ ຕໍ່ສຸຂະພາບ ຫຼືວ່າເຄື່ອງດື່ມ ຕົວຢ່າງຊີ້ ເຈົ້າ ມັນມີອັນຕະລາຍຢູ່ຫັ້ນ. ສະນັ້ນ ກົດໝາຍເຮົາກໍຂຽນໄວ້. ສະນັ້ນ ບໍ່ໝາຍຄວາມວ່າເຮົາຊິເລັງໃສ່ແຕ່ຢາເສບຕິດ, ຄັນບໍ່ມີຢາເສບຕິດລະ ເຮົາລະຍົກເລີກ, ບໍ່ແມ່ນ. ກໍລະນີວ່ານຳເຂົ້າບໍ່ຖືກຕ້ອງເຮັດແນວໃດ, ຂົນສົ່ງບໍ່ຖືກຕ້ອງ, ເຄື່ອນຍ້າຍບໍ່ຖືກຕ້ອງຄືແນວໃດ, ເຈົ້າ ຕົວຢ່າງວ່າຊີ້ ມາການບໍລິການທີ່ບໍ່ຖືກຕ້ອງເຮັດຄືແນວໃດ, ກໍມີຫຼາຍກໍລະນີ ມັນມີຫຼາຍກໍລະນີ. ສະນັ້ນ ໂຕນີ້ໂຕບັນຫາມັນ. ເຈົ້າ ສະນັ້ນ ເຮັດແນວໃດຕາມຫຼັກຂອງກົດໝາຍແລ້ວ ການດຳເນີນຄະດີນະວ່າຕ້ອງຄົບຖ້ວນຮອບດ້ານ ແລະ ພາກວິໄສ ຮັບປະກັນໃຫ້ຜູ້ກະທຳຜິດນີ້ຕ້ອງຖືກລົງໂທດຕາມກົດໝາຍ. ເຈົ້າ ເນາະ ອັນນີ້ຖືວ່າຫຼັກຂອງກົດໝາຍເນາະ. ເຈົ້າ ອັນນີ້ເປັນກົດໝາຍ. ເຈົ້າ ກໍຖືວ່າເປັນວິທີການໃນການດຳເນີນຄະດີ ຖ້າຫາກວ່າກວດບໍ່ພົບສານເຈືອປົນ. ເຈົ້າ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຮຽນຖາມທາງທ່ານກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາໂດຍລວມ ແລະ ເຫັນວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນວຽກງານຄືແນວໃດແດ່ທ່ານ? ເຈົ້າ ອັນນີ້ກໍເປັນຄຳຖາມໜຶ່ງເນາະ ສຳລັບພິທີກອນຖາມວ່າ ແນ່ນອນແລ້ວການປະຕິບັດໜ້າທີ່ມັນກໍມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກເນາະ ເຮົາບໍ່ສາມາດປະຕິເສດໄດ້. ແຕ່ວ່າຂໍ້ສະດວກນີ້ກໍມີຫຼາຍເນາະ ເພາະວ່າຄືພວກເຮົາມີຜົນສຳເລັດຄືຊຸມື້ນີ້ ໂດຍສະເພາະແມ່ນໄລຍະເຮົາປະຕິບັດຕາມວາລະແຫ່ງຊາດນີ້ ພວກເຮົາກໍສາມາດມີຜົນສຳເລັດຫຼາຍ ຄືບັນດາທ່ານໄດ້ເຫັນອອກສື່ຕ່າງໆ. ເຈົ້າ ເຈົ້າໜ້າທີ່ນີ້ ໂດຍສະເພາະແມ່ນເຈົ້າໜ້າທີ່ອົງການສືບສວນສອບສວນນີ້ ໄດ້ເຮັດໜ້າທີ່ດັ່ງກ່າວນີ້ຢ່າງແຂງແຮງທີ່ສຸດ. ເຈົ້າ ເນາະ ເພິ່ນໄດ້ເຮັດຢ່າງແຂງແຮງທີ່ສຸດ. ແລ້ວຢູ່ໃນຫັ້ນເນາະ ຂໍ້ສະດວກນີ້ ພວກເຮົາມີບ່ອນອີງ ໜຶ່ງ ເຮົາມີກົດໝາຍ ສອງ ເຮົາມີນິຕິກຳເນາະ ເຮົາອີງໃສ່ກົດໝາຍ ແລະ ອີງໃສ່ນິຕິກຳ ລຸ່ມກົດໝາຍນີ້ເປັນບ່ອນອີງໃນການເຄື່ອນໄຫວປະຕິບັດໜ້າທີ່. ໄປພ້ອມດຽວກັນນັ້ນ ເຮົາກໍມີກົນໄກປະສານງານ. ເຈົ້າ ເນາະ ກົນໄກປະສານງານ ຄືບັນດາທ່ານກໍຊິເຫັນພວກເຮົາອອກສື່ຕ່າງໆ ເພື່ອເຮົາມີກອງປະຊຸມຄະນະປະສານງານປົກປ້ອງກົດໝາຍກໍວ່າແມ່ນ ຫຼືວ່າຂະບວນການທີ່ວ່າເຮັດໜ້າທີ່ອັນຂະບວນການຍຸຕິທຳນະ ສີ່ພາກສ່ວນ. ເຈົ້າ ເຮົາເອີ້ນວ່າມີພາກສ່ວນດັ່ງກ່າວນີ້. ເຮົາມີທັງເບື້ອງໄອຍະການສູງສຸດ, ມີສານປະຊາຊົນສູງສຸດ, ມີກະຊວງຍຸຕິທຳ, ມີກະຊວງ ປກສ ແລະ ນອກຈາກນັ້ນກໍມີພາກສ່ວນອື່ນໆໄດ້ເຂົ້າຮ່ວມ. ພວກເຮົາໄດ້ເຮັດກົນໄກການປະສານງານນີ້ ເຈົ້າ ໂຕນີ້ສົມທົບກັນແກ້ໄຂບັນຫາດັ່ງກ່າວນີ້. ອັນນີ້ເປັນອັນດີທີ່ສຸດ ຂໍ້ສະດວກເນາະ. ນອກຈາກນັ້ນນີ້ກໍມີອົງກອນທີ່ຮັບຜິດຊອບສະເພາະເນາະ ມີຄົນຮັບຜິດຊອບສະເພາະ. ຕົວຢ່າງຄືການແກ້ໄຂວາລະແຫ່ງຊາດນີ້ ທາງລັດຖະບານເພິ່ນກໍໄດ້ອອກດຳລັດເດ້ 701 ຫັ້ນນະ. ເຈົ້າ 701 ອັນນັ້ນເວົ້າເຖິງແຕ່ລະພາກສ່ວນຢູ່ຂັ້ນສູນກາງມີ 30 ກວ່າຂະແໜງການ, 30 ຂະແໜງການ. ເຈົ້າ ເນາະ ທີ່ວ່າເຮັດໜ້າທີ່ເປັນເຈົ້າການໃນການສະກັດກັ້ນບັນຫາຢາເສບຕິດນີ້ຄືກັນ. ຢູ່ຂັ້ນທ້ອງຖິ່ນນີ້ ຂັ້ນແຂວງນີ້ ມີເກືອບ 30 ກວ່າຂະແໜງການຄືກັນ. ໂອ້ ລົງໄປຮອດເມືອງກໍມີ ເຈົ້າ ຫຼາຍກວ່າ 20 ກວ່າ ເກືອບ 30 ຂະແໜງການທີ່ເຮັດໜ້າທີ່ດັ່ງກ່າວນີ້ ເພື່ອສະກັດກັ້ນບັນຫາດັ່ງກ່າວນີ້ ເພື່ອເຮັດໃຫ້ສັງຄົມເຮົານີ້ມີຄວາມສະຫງົບ ມີຄວາມປອດໄພ ປາສະຈາກບັນຫາຢາເສບຕິດ. ອັນນີ້ພວກເຮົາຖືວ່າສະຫຼຸບແລ້ວລະເຮົາມີເຄື່ອງມື. ເຈົ້າ ເນາະ. ນອກຈາກນັ້ນເຮົາກໍມີເລື່ອງການພິສູດນີ້ຕ່າງໆກໍມີເນາະ. ແລ້ວບັດນີ້ບັນຫາຂໍ້ຫຍຸ້ງຍາກນີ້ ເຖິງວ່າເຮົາຈະມີຜົນສຳເລັດ ແຕ່ກໍປາສະຈາກບໍ່ໄດ້. ເຈົ້າ ເນາະ ເຮົາມີຂໍ້ສະດວກ ເຮົາກໍປາສະຈາກບໍ່ໄດ້ຂໍ້ຫຍຸ້ງຍາກ. ອັນນີ້ເຮົາກໍມີ ປັດຈຸບັນນີ້ກໍຄືບັນດາທ່ານຮູ້ ເພາະວ່າເຮົາກໍມີຍັງຂໍ້ຈຳກັດບາງດ້ານ. ຕົວຢ່າງວ່າກົດໝາຍນີ້ ຈຳນວນໜຶ່ງກໍບໍ່ໄດ້ກວມໄປໝົດເນາະ, ບາງອັນສະເພາະຫັ້ນນະ ຂຽນ ເຈົ້າ ລະອຽດຮັດກຸມໄປບາງອັນ ຫຼື ນິຕິກຳຈຳນວນໜຶ່ງ. ສະນັ້ນມີຄວາມຈຳເປັນຈະຕ້ອງໄດ້ສະເໜີໃຫ້ທາງພາກສ່ວນກ່ຽວຂ້ອງ ກໍຄືທາງເບື້ອງສະພາແຫ່ງຊາດ ກໍຄືພວກເຮົານີ້ແຫຼະໄດ້ຄົ້ນຄວ້າຮ່ວມກັນ, ໂດຍສະເພາະແມ່ນປັດຈຸບັນນີ້ຖືວ່າເຮົາໄດ້ເປີດກອງປະຊຸມສີ່ພາກສ່ວນ ເຈົ້າ ໃນຕາມຂະບວນການຍຸຕິທຳນີ້ ຖືວ່າຄັ້ງຕໍ່ໄປນີ້ແມ່ນໜ້າທີ່ຂອງກະຊວງ ປກສ. ເຈົ້າ ແລະ ເພິ່ນກໍກຳລັງເຮັດໂຕນີ້ ເພິ່ນກຳລັງເຮັດໂຕນີ້ ເພື່ອຈະສະເໜີຕໍ່ລັດຖະບານ ກໍຄືທາງສະພາແຫ່ງຊາດ ໄດ້ມີການປັບປຸງກ່ຽວກັບບັນຫາດັ່ງກ່າວ ໂດຍສະເພາະແມ່ນປາກົດການຫຍໍ້ທໍ້ທີ່ເກີດຂຶ້ນໂຕນີ້ແຫຼະ. ເຈົ້າ ເພາະວ່າພວກເຮົາໄດ້ເຮັດແນວນັ້ນເນາະ. ສອງມານີ້ ນອກຈາກນັ້ນກໍມີນິຕິກຳເນາະ ຈຳນວນໜຶ່ງທີ່ວ່າເຮົາເຫັນວ່າຜ່ານການຈັດຕັ້ງປະຕິບັດມາຮອດໄລຍະນີ້ ມັນມີຄວາມຈຳເປັນຈະຕ້ອງໄດ້ມີການປັບປຸງເນາະ ປັບປຸງເພື່ອໃຫ້ມັນສອດຄ່ອງກັບປາກົດການຫຍໍ້ທໍ້ທີ່ເກີດຂຶ້ນ ຢູ່ໃນສັງຄົມໃນປັດຈຸບັນ ແລະ ນອກຈາກນັ້ນກະ ການເຄື່ອງມືອຸປະກອນຮັບໃຊ້ທາງດ້ານວິຊາສະເພາະ ໂດຍສະເພາະເລື່ອງການພິສູດ ຫຼື ວິໄຈຕ່າງໆນີ້ ກະມີ ແຕ່ວ່າກະຍັງມີຈຳນວນຈຳກັດ ຍັງກະບໍ່ທັນພຽງພໍເທື່ອ. ເຈົ້າ. ແຕ່ວ່າເຮົາກະສາມາດແກ້ໄຂວຽກງານນີ້ໄປໄດ້ດີໃນຮອດປັດຈຸບັນ. ເຈົ້າ. ເຈົ້າ. ເຈົ້າ ກໍຖືວ່າເປັນທັງຂໍ້ແລະສະດວກ ແລະກໍຂໍ້ ເຈົ້າ ຫຍຸ້ງຍາກໃນຫຼາຍໆດ້ານ ດັ່ງທີ່ທ່ານໄດ້ກ່າວມາ. ເຈົ້າ. ແລະມາຮອດຕອນນີ້ກໍເປັນຕອນທ້າຍລາຍການຂອງພວກເຮົາກັນແລ້ວ ກໍໜ້າເສຍດາຍ ເວລາລາຍການໃກ້ຈະໝົດລົງແລ້ວ. ແຕ່ວ່າກ່ອນຈະຈາກກັນ ທ່ານມີຫຍັງທີ່ຈະຝາກເຖິງບັນດາທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານນະຕອນນີ້? ຂໍເຊີນເລີຍທ່ານ. ເຈົ້າ. ເຈົ້າ ອີກເທື່ອໜຶ່ງເນາະ ກໍສະບາຍດີ ກໍຖືວ່າຕໍ່ທ່ານຜູ້ຟັງ ແລະ ຜູ້ຊົມທີ່ໄດ້ຕິດຕາມການສົນທະນາຂອງພວກຂ້າພະເຈົ້າທັງສອງເນາະ. ສະນັ້ນ ສຳລັບວິທີການແກ້ໄຂໃນຕໍ່ໜ້າ ຂ້າພະເຈົ້າຢາກຍົກໂຕນີ້ສາກ່ອນເນາະ. ເຈົ້າ. ກ່ອນທີ່ວ່າຈະລາລາຍການດັ່ງກ່າວນີ້ເນາະ. ເຈົ້າ. ຖືວ່າ ໜຶ່ງລະແມ່ນວ່າພວກເຮົາຈະມີວິທີການແກ້ໄຂແນວໃດໃນຕໍ່ໜ້າ. ໜຶ່ງລະແມ່ນພວກເຮົາຈະສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງ ໃນການໂຄສະນາສຶກສາອົບຮົມ ຫຼືວ່າເຜີຍແຜ່ລະບຽບກົດໝາຍ. ເຈົ້າ. ແລະ ເຜີຍແຜ່ຜົນຮ້າຍ ຫຼືວ່າໄພອັນຕະລາຍກ່ຽວກັບບັນຫາຢາເສບຕິດນີ້ ເຊິ່ງຜ່ານມານີ້ພວກເຮົາກໍໄດ້ເຮັດ ໄດ້ຊຸກຍູ້ໃຫ້ເບື້ອງເຈົ້າໜ້າທີ່ທີ່ກ່ຽວຂ້ອງເປັນຜູ້ເຮັດຢ່າງເລິກເຊິ່ງ, ໂດຍສະເພາະແມ່ນຂໍອະນຸຍາດນຳພິທີກອນ ກໍຄືທ່ານຜູ້ຊົມຜູ້ຟັງທາງບ້ານ. ເຈົ້າ. ຕົວຢ່າງຄືເບື້ອງກະຊວງ ປກສ ເພິ່ນເຮັດເປັນລະບົບທີ່ສຸດໃນການໂຄສະນາໃນວາລະແຫ່ງຊາດນີ້ ມີ ເຈົ້າ ປຶ້ມຄູ່ມືເນາະ ມີການແນະນຳວິທີການໂຄສະນາລົງໃດ ຈົນຮອດເພິ່ນມີຮອດເວົ້າເລື່ອງອັນນ່າ ສ້າງບ້ານປອດຄະດີ. ເຈົ້າ. ຖືວ່າເພິ່ນເຮັດລະອຽດ ຢູ່ຊຸມຊົນ ຢູ່ໝູ່ບ້ານຕ່າງໆນີ້ເພິ່ນໄດ້ເຮັດ. ສະນັ້ນເຮົາຕ້ອງເນັ້ນເລື່ອງການໂຄສະນາສຶກສາອົບຮົມນີ້ໃຫ້ມັນຫຼາຍ, ໂຄສະນາທາງດ້ານກົດໝາຍແດ່ ເຈົ້າ ໂຄສະນາທາງດ້ານນິຕິກຳແດ່, ໂຄສະນາເລື່ອງຜົນຮ້າຍແດ່, ຕົວຢ່າງວ່າຊິໄປທຸກຊຸມຊົນເນາະ ທົ່ວສັງຄົມນີ້. ສອງ ສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງ ຄົ້ນຄວ້າ ແລະ ປັບປຸງກົດໝາຍນິຕິກຳກ່ຽວກັບຢາເສບຕິດ ໃຫ້ມີຄວາມຮັດກຸມ, ຊັດເຈນ ແລະ ເຂັ້ມງວດ. ສາມ ສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອສະກັດກັ້ນການປູກ, ການຜະລິດ, ການຄ້າຂາຍ, ການຈຳໜ່າຍ, ຂົນສົ່ງ, ມີໄວ້ໃນຄອບຄອງ, ນຳເຂົ້າ, ສົ່ງອອກ, ເສບພືດທີ່ເປັນສານເສບຕິດ, ລວມເຖິງການບໍລິການໃນຊຸມຊົນບ່ອນມົ້ວສຸມ ໂດຍນຳໃຊ້ສາມມາດຕະການ ຄືມ້າງສາມທາງເນາະ. ອັນໜຶ່ງລະແມ່ນທາງບົກ, ສອງລະແມ່ນທາງນ້ຳ, ສາມລະແມ່ນທາງອາກາດ ເພື່ອຊອກໃຫ້ເຫັນການກະທຳຜິດຢ່າງຮີບດ່ວນ, ຄົບຖ້ວນ, ຮອບດ້ານ ແລະ ພາວິໄສ, ນຳເອົາຜູ້ກະທຳຜິດມາດຳເນີນຄະດີ ແລະ ຮັບປະກັນໃຫ້ການປະຕິບັດກົດໝາຍຖືກຕ້ອງຍຸຕິທຳ, ຜູ້ກະທຳຜິດຕ້ອງຖືກໂທດຕາມກົດໝາຍດ້ວຍສາມວິທີການ ຄື ເດັດຂາດ, ໂປ່ງໃສ ແລະ ເປັນມືອາຊີບ. ເຈົ້າ ແລະ ມາຮອດຕອນນີ້ ທາງທີມງານລາຍການລັດ ແລະ ກົດໝາຍ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊໃຫ້ທ່ານນັ້ນມີສຸຂະພາບແຂງແຮງ, ປາສະຈາກພະຍາດໂລຄາ, ໂລກໄພໄຂ້ເຈັບຕ່າງໆ ແລະ ປະສົບຜົນສຳເລັດອັນສູງສົ່ງໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆທ່ານ. ເຈົ້າ, ຂ້າພະເຈົ້າກໍຂໍຂອບໃຈນຳທາງພິທີກອນ ແລະ ທ່ານຜູ້ຊົມຜູ້ຟັງຢູ່ທາງບ້ານເຊັ່ນກັນ. ຂໍອວຍພອນໃຫ້ທ່ານ ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດເນາະ ໃນການປະຕິບັດໜ້າທີ່ອັນມີກຽດຂອງທ່ານ. ຂໍຂອບໃຈ. ເຈົ້າ, ຂໍຂອບໃຈຫຼາຍໆ. ເຈົ້າ, ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລັດ ແລະ ກົດໝາຍກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍແຂກຮັບເຊີນ ຂ້າພະເຈົ້າທັງສອງຄົນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍໃຫ້ທຸກທ່ານໂຊກດີ. ສະບາຍ.